ປະຫວັດຫຍໍ້ ພໍ່ຕູ້ໜູຈັນ ທອງສີແຕງ ເກີດເມື່ອວັນທີ 8 ກໍລະກົດ ປີ 1947 ທີ່ບ້ານນາທອນ ເມືອງແຫວ້ ແຂວງສາລະວັນ ເປັນບຸດຂອງທ້າວລຽມ ແລະ ນາງແຕນ. ໃນປີ 1955 ພໍ່ຕູ້ໜູຈັນ ທອງສີແຕງ ໄດ້ເຂົ້າຮ່ຳຮຽນສຶກສາທີ່ຊັ້ນປະຖົມ ທີ່ໂຮງຮຽນບ້ານນາທອນ. ພາຍຫຼັງຮ່ຳຮຽນໄປໄລຍະໜຶ່ງ, ພໍ່ຕູ້ໜູຈັນ ທອງສີແຕງ ກໍໄດ້ຖືກຄັດເລືອກເຂົ້າເປັນທະຫານ ເພື່ອຮັບໃຊ້ຊາດ, ຕໍ່ສູ້ປົກປັກຜືນແຜ່ນດິນບ້ານເກີດເມືອງນອນຂອງຕົນ ເປັນເວລາ 5 ປີ, ເຊິ່ງໄດ້ປະຕິບັດພັນທະໜ້າທີ່ຂອງຕົນໃຫ້ແກ່ປະເທດຊາດຢ່າງສຸດຄວາມສາມາດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພໍ່ຕູ້ໜູຈັນ ທອງສີແຕງ ກໍໄດ້ປ່ຽນອາຊີບຈາກທະຫານ, ຫັນຕົວເອງໄປສະໝັກເຮັດວຽກ ໂດຍເປັນຄົນຂັບລົດປະຈຳສະຖານທູດຫວຽດນາມ ໃນປີ 1977 ເປັນເວລາ 10 ປີ ແລະ ໄດ້ເຮັດໜ້າທີ່ຂອງຕົນຢ່າງສົມບູນແບບ. ໃນເມື່ອທຸກສິ່ງທຸກຢ່າງປ່ຽນແປງໄປຕາມກາລະເວລາ ເພື່ອອະນາຄົດ ແລະ ຄວາມກ້າວໜ້າຂອງຕົນ, ພໍ່ຕູ້ໜູຈັນ ທອງສີແຕງ ກໍໄດ້ລາອອກຈາກອາຊີບທີ່ຕົນຮັກ ແລະ ຜູກພັນ, ໂດຍໄດ້ປ່ຽນອາຊີບ ແລະ ປ່ຽນບ່ອນເຮັດວຽກທີ່ບໍລິສັດຂົວທາງຄົບວົງຈອນ, ໂດຍມີໜ້າທີ່ຄົນຂັບລົດພາກສະໜາມ ຕາມຄວາມສາມາດ ແລະ ເຫື່ອແຮງຂອງຕົນ ແລະ ໄດ້ເຮັດວຽກຢູ່ 3 ປີ. ໃນເວລາຕໍ່ມາ, ພໍ່ຕູ້ໜູຈັນ ທອງສີແຕງ ໄດ້ພົບຮັກກັບນາງບົວຄຳ ຈົນທັງສອງໄດ້ຕົກລົງປົງໃຈສ້າງຄອບຄົວນຳກັນ ແລະ ໄດ້ມີບຸດທິດານຳກັນທັງໝົດຫ້າຄົນ. ຕະຫຼອດເວລາທີ່ຢູ່ນຳກັນ, ພໍ່ຕູ້ໜູຈັນ ທອງສີແຕງ ແລະ ແມ່ຕູ້ບົວຄຳ ທັງສອງແມ່ນເອົາໃຈໃສ່ລ້ຽງບຸດດາທັງຫ້າ ຈົນໃຫຍ່ກ້າໜ້າບານ. ເຖິງວ່າພໍ່ແມ່ຈະລຳບາກຍາກເຂັນປານໃດກໍຕາມ, ເພື່ອໃຫ້ລູກໄດ້ຮັບການສຶກສາ ແລະ ອະນາຄົດທີ່ດີ. ແຕ່ໂຊກຊະຕາຟ້າລິຂິດເຮັດໃຫ້ຊີວິດຂອງແມ່ບົວຄຳ ຜູ້ເປັນເມຍເປັນແມ່ ໄດ້ເສຍຊີວິດລົງໄປໃນປີ 2001 ໂດຍໄດ້ຈາກຜູ້ເປັນຜົວອັນສຸດທີ່ຮັກ ແລະ ຈາກລູກອັນທີ່ເປັນດວງຕາ ແລະ ແກ້ວໃຈ ໄປແບບບໍ່ມີວັນກັບ, ຫຼັບບໍ່ມີວັນຕື່ນ, ເຫຼືອໄວ້ແຕ່ຄຸນງາມຄວາມດີຕໍ່ລູກ, ຕໍ່ຜົວ ແລະ ຕໍ່ພີ່ນ້ອງ. ຕົກມາໃນປີ 2009 ພໍ່ຕູ້ໜູຈັນ ທອງສີແຕງ ໄດ້ສ້າງຄອບຄົວໃໝ່ອີກຄັ້ງໜຶ່ງ ແລະ ໄດ້ຕົກລົງປົງໃຈແຕ່ງງານກັບນາງໝ້າຍລິດ ທີ່ບ້ານນ້ຳຈີມ ເມືອງໂພນໂຮງ ແຂວງວຽງຈັນ ເພື່ອຫວັງໃຫ້ຄອບຄົວ ແລະ ລູກໃຫ້ກັບຄືນມາມີຄວາມອົບອຸ່ນດັ່ງເຊັ່ນເຄີຍ. ພໍ່ຕູ້ໜູຈັນ ທອງສີແຕງ ແມ່ນໄດ້ເຮັດໜ້າທີ່ຂອງຕົນເຕັມປ່ຽມໄປດ້ວຍຄວາມຮັກຕໍ່ລູກ, ຕໍ່ຍາດພີ່ນ້ອງ. ຄວາມຫວັງຂອງຜູ້ເປັນພໍ່ ເພື່ອໃຫ້ລູກແຕ່ລະຄົນໃຫ້ມີຄວາມຮູ້, ມີການສຶກສາ, ມີຄອບຄົວ, ມີຖານະ, ສາມາດກຸ້ມຕົນເອງ ເພື່ອເປັນບ່ອນເພິ່ງພາອາໄສໃຫ້ແກ່ພໍ່ແມ່ຍາມແກ່ຊະລາ. ການເວລາຜ່ານໄປ, ຈາກວັນເປັນເດືອນ, ຈາກເດືອນເປັນປີ, ຕົກມາໃນປີ 2023 ພໍ່ຕູ້ໜູຈັນມີອາຍຸໄດ້ 79 ປີ. ຄວາມແກ່ຊະລາບວກກັບສຸຂະພາບກໍໄດ້ລົ້ມປ່ວຍລົງ. ລູກໆທຸກຄົນກໍບໍ່ໄດ້ນິ່ງນອນໃຈ, ຫາທຸກວິທີທາງເພື່ອປິ່ນປົວ, ເພື່ອກອບກູ້ ຫວັງໃຫ້ພໍ່ກັບມາຄືນດີຄືເກົ່າ. ລູກໆທຸກຄົນແມ່ນໄດ້ເຮັດໜ້າທີ່ຕໍ່ບິດາຂອງຕົນ ຈົນສຸດຄວາມສາມາດ ແລະ ເຫື່ອແຮງ. ຕົກມາໃນວັນທີ 17 ມີນາ ປີ 2024 ເວລາ 21 ໂມງ, ພໍ່ຕູ້ ໜູຈັນ ທອງສີແຕງ ໄດ້ສິ້ນລົມຫາຍໃຈໄປ. ພາຍໃຕ້ອ້ອມກອດຜູ້ເປັນເມຍ ແລະ ເປັນລູກໝົດທຸກຄົນ, ໂດຍການຈາກໄປແບບບໍ່ມີວັນກັບ, ເຊິ່ງເປັນໄປຕາມກົດເກນມະນຸດຂອງເຮົາ, ໜີບໍ່ມົ້ມກົ້ມບໍ່ຫວິດ, ມີເກີດມີດັບ, ມີພົບມີພາດ, ຄົງເຫຼືອໄວ້ແຕ່ຄຸນງາມຄວາມດີທີ່ມີ. ຂໍໃຫ້ດວງວິນຍານພໍ່ຕູ້ ໜູຈັນ ທອງສີແຕງ ໄປສູ່ສຸຄະຕິ. ລູກໆທຸກຄົນຂໍຈົດຈຳບຸນຄຸນບິດາມານດາຕະຫຼອດໄປ. ສຸດທ້າຍຂໍຝາກຄະຕິເຕືອນໃຈໃຫ້ແກ່ທຸກໆຄົນ. ຟັງຄວາມເມຍເສຍພີ່ເສຍນ້ອງ, ຟັງຄວາມປາກຄວາມທ້ອງເສຍເງິນເສຍຄຳ. ຈົ່ງຕັ້ງສະຕິຕັດສິນບັນຫາດ້ວຍເຫດ ແລະ ຜົນ. ຢາກຂ້າເພິ່ນໂຕຕາຍ, ຢາກໃຫ້ເພິ່ນວາຍໂຕວອດ. ຈົ່ງຢູ່ຮ່ວມກັນດ້ວຍສັນຕິ, ບໍ່ບຽດບຽນເຊິ່ງກັນ ແລະ ກັນ. ຕາງໜ້າເຈົ້າພາບຂໍຂອບໃຈມາຍັງຍາດຕິພີ່ນ້ອງທີ່ຢູ່ໃກ້ ແລະ ໄກ ແລະ ບັນດາພີ່ນ້ອງບ້ານໃກ້ເຮືອນຄຽງ. ຂໍອຳນວຍພອນໃສ່ທຸກທ່ານພົບແຕ່ຄວາມສຸກໂຊກດີຕະຫຼອດໄປ. ສຸດທ້າຍຂໍໃຫ້ທ່ານຜູ້ຊົມສ້າງບຸນກຸສົນ ແລະ ຄວາມດີ ເພື່ອເປັນທຶນໃຫ້ທ່ານໃນອະນາຄົດຕະການ. ໂຊກດີເປັນຂອງທ່ານຜູ້ຊົມ. ຂໍຂອບໃຈ. ຈົບຄົນເຮົາກໍຄືຄວາມຕາຍ ທັງຍິງແລະຊາຍນີ້.